ເຫັນຈົ່ມຢາກຫຼາຍມື້ລະ. ໂອ້ຍ ລະລູກຂອງແມ່ມັກນະ. ວິຖີບ້ານເຮົາຢູ່ໄຮ່ຢູ່ນາ ຫາປູຫາປາ ເຂົ້າປ່າຫາຂອງກິນ ດີ້ນລົນສືບມື້ສືບວັນ ຫັນຫາທົ່ງໄຮ່ທົ່ງນາ ຜືນປ່າເປັນທີ່ເພິ່ງອາໄສ. ຢາກໄດ້ກັບຄົງກັບເຂົ້າ ກະຍ່າງລົງທົ່ງຍ່າງເຂົ້າລົງ ກະບໍ່ອຶດດອກແນວກິນ. ບ່ອນດີ້ນກັບບ່ອນຫາກິນກັບບ່ອນນອນ ກະເປັນອັນດຽວກັນເດີພີ່ນ້ອງເດີ ຕາມພາສາບ້ານເຮົາ. ມື້ນີ້ກະມາຈັບເອົາຄົງເອົາຂອງ ຍ່າງຍ່ອງລົງທົ່ງ ເລາະຕາມຄັນນາ ວ່າຊິມາຈັບກະປູ. ຜູ້ເຖົ້າຜູ້ແກ່ຕຳດີແມ່ຍ່າຂ້ອຍນີ້ແຫຼະ ເພິ່ນມັກຕຳໝາກຕ້ອງໃສ່ກະປູ. ນ້ອຍໆໆ ກະປູກະຫຼາຍແລ້ວ ໄປເອົາໝາກຕ້ອງມາຕຳສູ່ແມ່ຍ່າກິນແດ່ນາ. ແມ່ກະຢາກ ລຳບາກໃຫ້ລູກໃຫ້ຫຼານໄປຫາອີກເນາະແມ່ຍ່າເອີຍ. ໄຄຢູ່ດອກລູກໃພ້ມັກຍອກ. ຊຸດກ່ອນກະມາເກັບໄປລອງຈົນເຕັມກະປຸກລະ ຊຸດນີ້ຊິມາເກັບໄປໃສ່ຕຳໝາກຕ້ອງແລ້ວບັດນີ້. ຍາມນີ້ຊາວບ້ານເພິ່ນໄຖໄຮ່ໄຖນາ ກະເລີຍເຮັດໃຫ້ກະປູມາຢູ່ຄັນໄຖນາ ກະເຮັດໃຫ້ຈັບງ່າຍຢູ່ເນາະພີ່ນ້ອງເນາະ. ມື້ນີ້ກະຊິບໍ່ເອົາຫຼາຍດອກເດີ ເອົາຈັກເຈັດແປດໂຕນີ້ລະ ພໍໄດ້ແຕ່ໃສ່ຕຳ. ພໍແຕ່ກິນເຂົ້າທ່ຽງແລ້ວ ຕາເວັນກະຊິບ່າຍໆ ຊິໄດ້ພາຍຈາກຖຽງໄປເອົາໝາກຕ້ອງກ່ອນໄດ໋ບັດນີ້. ຍ່າງດີຂີ້ຕົມຂີ້ໂພງຂ້າມທົ່ງຂຶ້ນເລົ່າພຸ້ນໄດ໋ ຈັ່ງຊິໄດ້ເພິ່ນມາ. ຂາກະອ່ອນແອແລ ເບິດພະລັງງານໄປຫຼາຍເຕີບ ຊົ່ວຊິໄດ້ມາເສີບໃຫ້ແມ່ຍ່າກິນມື້ນີ້ກະໄດ້. ຍ່າງຂ້າມຮົ້ວຂ້າມຮາວ ກ້າວຂາຂຶ້ນເລົ່າຂຶ້ນລອນນີ້ລະ ບ່ອນໝາກຕ້ອງຢູ່ນຳພີ່ນ້ອງ. ເອົາມາລອງ ເອົາມາຟັກ ປັ້ນໃສ່ເກືອນີ້ກະແຊບໆໄດ໋ນີ້ນະ. ບາງຄົນກະກັດເຂົ້າປາກກິນດິນລະລາ ຕາມດີໃນເພິ່ນນີ້ແຊບໆ ແຕ່ຫ້າມກືນເດີ ມັນຊິຕິດຄໍ. ມາພໍ້ຫົງພໍ້ເຫັດໄດ້ໜໍ່ໄມ້ກະຢູ່ເລົ່ານີ້ເດີພີ່ນ້ອງເດີ. ປີກາຍນີ້ກະໄດ້ເຕັມຕາພຸ້ນໄດ໋ ຫຼາຍຄັກຂອງຢູ່ຂອງຢາກ. ໝາກຕ້ອງນີ້ກະຫຼົ່ນປານດິນຢູ່ ຂ້ອຍກະສັ່ນເອົາຢ່າງໃຫຍ່. ເອົາເມືອໄວ້ຫຼາຍໆແດ່ເນາະພີ່ນ້ອງເນາະ ເພາະວ່າມັນໄກແດ່ ເອົາໄວ້ກິນຫຼາຍມື້. ມື້ນີ້ກະຊາວໄວໆ ພໍໄດ້ແລ້ວກະສະພາຍກະຕ່າຂຶ້ນບ່າກັບບ້ານເດີບັດນີ້. ຊິໄດ້ຟ້າວມາຕຳໝາກສົ້ມໝາກແຊວໃຫ້ແມ່ຍ່າກິນກ່ອນ ດຽວມັນຊິຄ່ຳ. ບ້ານພີ່ເມືອງນ້ອງເຮົານີ້ເອີ້ນໝາກກະທ້ອນເນາະພີ່ນ້ອງເນາະ ພໍແຕ່ຕຳໃສ່ຄົກ ຕັກໃສ່ຈານກະແຊບດີຄືກັນ. ຕັກເຂົ້າປາກສົດໃຜສົດມັນນີ້ ໂອ້ຍ ບອກວ່ານ້ຳລາຍໄຫຼແລ້ວນີ້ ຕຳໝາກຕ້ອງ. ເວົ້າມາກະນ້ຳລາຍແຕກ ຊິຟ້າວເຮັດກ່ອນບັດນີ້. ເບິ່ງກີ້ນີ້ປອກເປືອກໝາກຕ້ອງ ຕັດຂວ້ຳໝາກເຂືອແລ້ວເດີເນາະພີ່ນ້ອງເນາະ. ຕໍ່ມາກະມາລ້າງນ້ຳກ່ອນເດີພີ່ນ້ອງເດີ ຈັກສອງສາມນ້ຳຕາມໃຈໂລດລະ. ຜັກຂະແຍງນີ້ກະຂາດບໍ່ໄດ້ເດີພີ່ນ້ອງເດີ ລ້າງເອົາໄວ້ໃສ່ຕຳ. ພະທາດທີ່ໜີບໄວ້ຫຼັງຄານີ້ກະບໍ່ແມ່ນພະທາດຫຍັງໃດພີ່ນ້ອງ ພະທາດກະທຽມຫົວຫອມກະໄດ້ນີ້ນະ. ມາຕອນນີ້ກະຊິໄດ້ໃສ່ໝາກພິກກະທຽມລົງໄປກ່ອນ ພໍແຕ່ປ່ອນລົງໄປຄົກກະຊິໄດ້ເລີ່ມຕຳມະລັອກປອກແປກແລ້ວບັດນີ້. ກະປູທີ່ເກັບມາໄວ້ຫຼາຍໆຫັ້ນກະເຫຼືອສ່ຳນີ້ເດີພີ່ນ້ອງເດີ ເພາະວ່າລູກໆຂ້ອຍເກັບໄປຈີ່ກິນເບິດລະ. ຈັບເຂົ້າຕູ້ເຢັນແຊ່ຊ່ອງຟຣີດພຸ້ນໄດ໋ ກ່ອນຊິມາຕຳໃສ່ໝາກຕ້ອງ. ມາຮອດຕອນນີ້ແມ່ຍ່າຂ້ອຍກະເລີ່ມມາກົດດັນລະ. ແປັບໜຶ່ງ. ຈາກນີ້ໄປກະຊິໄດ້ເລີ່ມຄູນສອງໄດ້ໄດ໋ ແມ່ຍ່າກະເລີ່ມມາສ່ອງມາເລັ່ງແລ້ວພີ່ນ້ອງເອີຍ. ພໍແຕ່ຟັກໝາກຕ້ອງໝາກເຂືອແລ້ວ ແລ້ວກະຊິເລີ່ມຕຳ ຕຳຢູ່ນຳໆເລີຍເນາະພີ່ນ້ອງເນາະ ແຫຼກດີແລ້ວກະໄດ້. ຕໍ່ໄປຈາກນີ້ກະຊິໄດ້ບີກະປົງກະປູໃສ່ຕຳໝາກຕ້ອງເຮົາໄດ໋ບັດນີ້. ອ່ອງນີ້ກະບໍ່ໃສ່ເນາະພີ່ນ້ອງເນາະ ໃສ່ແຕ່ລຳໂຕແລ້ວກະຂາ. ໃສ່ຜັກຂະແຍງລົງໄປແລ້ວ ແນວຕໍ່ໄປກະຊິໃສ່ປາແດກຫອມ ຫຼືວ່າປາແດກແຕ່ງເນາະພີ່ນ້ອງເນາະ ເອົາໄວ້ສຳລັບຕຳໂດຍສະເພາະ. ນ້ຳຕານຜົງນົວນີ້ກະໃສ່ໃຫ້ພໍໃຈໃຫ້ພໍດີໂລດເດີພີ່ນ້ອງເດີ. ຕໍ່ມາກະຍົວະໆໃຫ້ເຂົ້າກັນດີ ກະຖືວ່າໄດ້ຕຳໝາກຕ້ອງໃສ່ກະປູນາ ນຳມາກິນຊຸມແຊວກັນຕອນສວຍຕອນບ່າຍນີ້. ໂອ້ຍ ແຊບໆ ເມນູນີ້ພີ່ນ້ອງ. ແມ່ຍ່າຂ້ອຍເລີຍຈ້ອງຄຳແລກ ມາເບິ່ງນຳກັນເດີວ່າລາວກິນລາວຊິແຊບບໍ່. ເອົາ ຊີມເບິ່ງແມ່ ຄືວ່າຢາກແທ້ໆ. ເອົາ ຊີມເບິ່ງ ເອົາ ຊີມເບິ່ງດູ. ຄືເອັດເວີດນີ້ວ່າບໍ່ເຄີຍກິນນີ້ນະ. ມາເດີພີ່ນ້ອງເອີຍ ກິນຕຳໝາກຕ້ອງນຳກັນເດີ. ເອົານີ້ເດ້ ບ່ວງ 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 ເອົາບ່ວງ. ເປັນຕາແຊບ. ເອົາບ່ວງຕັກເອົາດຸ. ລອງກ່ອນເດີ. ແຊບບໍ່ແມ່? ໂອ້ຍ ຄັກໆ ລູກ.